ສະບາຍດີບັນດາທ່ານ, ຈະມາສືບຕໍ່ເຜີຍແຜ່ບົດອະທິບາຍປະມວນກົດໝາຍແພ່ງ, ເຊິ່ງຈະມາລົງເລິກໃນມາດຕາ 112 ຕົວແທນຂອງນິຕິບຸກຄົນ. ຕົວແທນຂອງນິຕິບຸກຄົນແມ່ນຜູ້ຕາງໜ້າຂອງນິຕິບຸກຄົນ ເຊິ່ງເຄື່ອນໄຫວໃນນາມນິຕິບຸກຄົນ ເຊັ່ນ ປະທານ ຫຼື ຜູ້ອຳນວຍການໃຫຍ່ ຕາມທີ່ໄດ້ກຳນົດໄວ້ໃນກົດລະບຽບຂອງນິຕິບຸກຄົນ ຫຼື ກົດໝາຍ. ໃນກໍລະນີທີ່ປະທານ ຫຼື ຜູ້ອຳນວຍການໃຫຍ່ຫາກມອບໃຫ້ບຸກຄົນໃດໜຶ່ງໄປເຮັດວຽກແທນຕົນໃນນາມນິຕິບຸກຄົນ, ໃຫ້ຖືວ່າບຸກຄົນນັ້ນເປັນຜູ້ຕາງໜ້າແທນ. ນິຕິບຸກຄົນສາມາດມີຕົວແທນໜຶ່ງ ຫຼື ຫຼາຍຄົນໄດ້ຕາມທີ່ໄດ້ກຳນົດໄວ້ໃນກົດລະບຽບຂອງຕົນ. ໃນກໍລະນີຜົນປະໂຫຍດຂອງຕົວແທນຫາກຂັດກັບຜົນປະໂຫຍດຂອງນິຕິບຸກຄົນ, ຕົວແທນທີ່ກ່ຽວຂ້ອງນັ້ນບໍ່ມີສິດເຄື່ອນໄຫວໃນນາມນິຕິບຸກຄົນ ໃນສ່ວນທີ່ຂັດກັບຜົນປະໂຫຍດນັ້ນ, ເວັ້ນເສຍແຕ່ໄດ້ມີການຕົກລົງ ຫຼື ກຳນົດເປັນຢ່າງອື່ນໄວ້ໃນກົດລະບຽບຂອງນິຕິບຸກຄົນ. ຕົວນີ້ຖືວ່າເປັນເນື້ອໃນຂອງມາດຕາ 112 ເນາະ. ແລະ ຕໍ່ມາຈຸດປະສົງຂອງມາດຕານີ້ກໍເພື່ອກຳນົດໃຫ້ຮູ້ວ່າ ນິຕິບຸກຄົນແມ່ນການຈັດຕັ້ງທີ່ສ້າງຕັ້ງຂຶ້ນ ສາມາດເຄື່ອນໄຫວ ແລະ ມີສິດ ແລະ ພັນທະນັ້ນ ຈຶ່ງຈຳເປັນຕ້ອງມີຕົວແທນ. ສະນັ້ນ ຈຸດປະສົງຂອງມາດຕານີ້ແມ່ນການເຮັດໃຫ້ຮັບຮູ້ກ່ຽວກັບການກຳນົດຕົວແທນຂອງນິຕິບຸກຄົນນັ້ນຈະດຳເນີນໄປແນວໃດ, ຈຳນວນຂອງຕົວແທນ ແລະ ຂອບເຂດສິດໜ້າທີ່ຂອງຕົວແທນ. ໃນກໍລະນີຜົນປະໂຫຍດຂອງຕົວແທນຫາກຂັດກັບຜົນປະໂຫຍດຂອງນິຕິບຸກຄົນ, ຕົວແທນຈະບໍ່ມີສິດເຄື່ອນໄຫວໃນນາມຂອງນິຕິບຸກຄົນໄດ້. ຕົວນີ້ຖືວ່າເປັນຈຸດປະສົງຂອງມາດຕານີ້. ແລະ ຕໍ່ມາຕົວຢ່າງທີ 1 ກໍປະທານສະມາຄົມລົດຕຸກໆນະຄອນຫຼວງວຽງຈັນ ໄດ້ເຮັດສັນຍາເຊົ່າຫ້ອງການຂອງສະມາຄົມ ໂດຍໄດ້ຮັບການເຫັນດີຈາກສະມາຊິກຂອງສະມາຄົມ. ຕົວນີ້ຖືວ່າເປັນຕົວຢ່າງທີ 1. ແລະ ຕໍ່ມາຕົວຢ່າງທີ 2 ກອງປະຊຸມນິຕິບຸກຄົນໄດ້ມອບໃຫ້ປະທານນິຕິບຸກຄົນໄປເຮັດສັນຍາຊື້ປຶ້ມແບບຮຽນປະຖົມ ປ.1 ເພື່ອໄປແຈກຢາຍ, ແຕ່ປະທານໄດ້ມອບໃຫ້ ກ ໄປຊື້ປຶ້ມແທນ. ການໄປຊື້ປຶ້ມຂອງ ກ ແມ່ນໃນນາມປະທານມູນນິທິ. ຕົວນີ້ຖືເປັນຕົວຢ່າງທີ 2. ແລະ ຕໍ່ມາຕົວຢ່າງທີ 3 ກ ແລະ ຂ ໄດ້ຖືກແຕ່ງຕັ້ງເປັນຕົວແທນຂອງມູນນິທິ ຄ ໂດຍສອດຄ່ອງກັບກົດລະບຽບຂອງມູນນິທິ ຄ. ຕົວນີ້ຖືວ່າເປັນຕົວຢ່າງທີ 3. ແລະ ຕໍ່ມາຕົວຢ່າງທີ 4 ມູນນິທິການສຶກສາຕົກລົງເຫັນດີໃຫ້ປະທານມູນນິທິຊື້ປຶ້ມແບບຮຽນປະຖົມສຶກສາ ເພື່ອໄປແຈກຢາຍໃຫ້ໂຮງຮຽນທີ່ຢູ່ຫ່າງໄກສອກຫຼີກ. ແຕ່ປະທານມູນນິທິໄດ້ເຮັດສັນຍາຊື້ປຶ້ມແບບຮຽນປະຖົມ ແລະ ປຶ້ມນິທານກັບຮ້ານຂາຍປຶ້ມ. ການຊື້ປຶ້ມນິທານດັ່ງກ່າວບໍ່ສອດຄ່ອງກັບມະຕິຕົກລົງຂອງມູນນິທິ. ປະທານມູນນິທິຕ້ອງໄດ້ຮັບຜິດຊອບຈ່າຍຄ່າປຶ້ມນິທານດັ່ງກ່າວເອງ, ເພາະຜົນປະໂຫຍດຂອງປະທານມູນນິທິຂັດກັນກັບຜົນປະໂຫຍດຂອງນິຕິບຸກຄົນ. ຕົວນີ້ຖືວ່າເປັນຕົວຢ່າງທີ 4. ເຊິ່ງທັງໝົດສີ່ຕົວຢ່າງນີ້ເປັນການຍົກມາປະກອບໃສ່ມາດຕາ 112 ເນາະ ຢ່າງລະອຽດພໍສົມຄວນເນາະ. ສະນັ້ນການເຜີຍແຜ່ມາດຕາ 112 ມາຮອດນີ້ກໍໄດ້ສິ້ນສຸດລົງພຽງເທົ່ານີ້ເນາະ. ຂໍຂອບໃຈ.